ປາດ ທຸກຄົນ ນ້ຳເຂົ້າປຸ້ນ ນ້ຳໜ້າແດງໆ ຕີນໄກ່ໃຫຍ່ໆ ມາເດີ ມາທຸກຄົນ ມາກິນນຳກັນ ແຊບໆ ຈ້າ ຍົວໆ ຊ່ຳໆ. ສະບາຍດີທຸກຄົນ ມື້ນີ້ເຮົາຈະພາມາເຮັດນ້ຳເຂົ້າປຸ້ນຕີນໄກ່ນະຈ້າ. ກ່ອນອື່ນໝົດແມ່ນເອົາຕີນໄກ່ມາທຳຄວາມສະອາດ ຕັດເລັບ ຜ່າເຄິ່ງ. ມື້ນີ້ເຮົາໃຊ້ຕີນໄກ່ປະມານ 1 ກິໂລ ມີແຕ່ຕີນໄກ່ອວບໆ ງາມໆ ເລີຍ. ແຂນຄົນເດີທຸກຄົນ ບໍ່ແມ່ນຂາໝູເດີ. ເຮົາກໍຈະອັນນັ້ນ ທຳຄວາມສະອາດໄປ ຕັດເລັບ ຜ່າເຄິ່ງ ເຮັດໄປເລື້ອຍໆ ຈົນໝົດເລີຍ. ຫຼັງຈາກນັ້ນເຮົາກໍຈະເອົາມາລ້າງ ທຳຄວາມສະອາດ ເພື່ອລົດກິ່ນຄາວເນາະ. ເຮົາຈະລ້າງນ້ຳເປົ່າກ່ອນ ນ້ຳລ້າງກ່ອນ. ຫຼັງຈາກນັ້ນກໍມາຊາວເກືອ ເພື່ອໃຫ້ມັນລົດກິ່ນຄາວ. ຊາວແລ້ວກໍລ້າງໃຫ້ມັນສະອາດ ລ້າງໄປລ້າງມາປະມານສອງສາມນ້ຳ ຈົນນ້ຳໃສເລີຍ. ຫຼັງຈາກລ້າງຕີນໄກ່ແລ້ວ ເຮົາຈະມາເຮັດໃນສ່ວນເລືອດໝູເນາະ. ເສັ້ນເລືອດໝູນີ້ແມ່ນເຮົາຈະຕັດເປັນຕອນ ເອົາສ່ຳພໍດີ ແຕ່ວ່າໃຜມັກສ່ຳໃດເນາະ ມັກນ້ອຍມັກໃຫຍ່ ແຕ່ເຮົາບໍ່ເຮັດຕອນນ້ອຍຕອນໃຫຍ່ຫຼາຍ ໂຕນີ້ສ່ຳພໍດີຄຳເລີຍ ມັນຈຶ່ງສຸກງ່າຍ. ຫຼັງຈາກຕັດແລ້ວກໍລ້າງສອງສາມນ້ຳ ໃຫ້ນ້ຳໃສສະອາດ. ພາຍຫຼັງທີ່ເຮົາກຽມໃນສ່ວນຕີນໄກ່ ແລ້ວກະເລືອດໝູແລ້ວ ເຮົາຈະມາຄ້າງນ້ຳ ໃສ່ຫົວຂ່າ ຫົວສີໄຄ ໃບຂີ້ຫູດ ໃສ່ເກືອເລັກນ້ອຍ. ພາຍຫຼັງນ້ຳຟົດແລ້ວ ເຮົາຈະເອົາຕີນໄກ່ທີ່ເຮົາທຳຄວາມສະອາດແລ້ວມາລົງ ຕົ້ມໄວ້ປະມານ 10 ຫາ 15 ນາທີ ແລ້ວກໍຄົນເພື່ອໃຫ້ອັນນັ້ນ ຕີນໄກ່ເຮົາສຸກທົ່ວກັນ. ຫຼັງຈາກທີ່ວ່າຕີນໄກ່ເຮົາຕົ້ມສຸກແລ້ວ ປະມານ 15 ນາທີ ເຮົາຈະເອົາມາຖອກລ້າງນ້ຳເນາະ ຖອກນ້ຳເກົ່າອອກ ຖອກນ້ຳຕົ້ມນັ້ນອອກ. ເອົາມາລ້າງທຳຄວາມສະອາດສອງສາມນ້ຳ ຈົນກວ່ານ້ຳຈະໃສດີ ເພາະວ່າຂັ້ນຕອນນີ້ຈະເຮັດໃຫ້ລົດກິ່ນຄາວຂອງຕີນໄກ່ອອກ. ເມື່ອລ້າງແລ້ວເຮົາກໍພັກໄວ້ນະ. ພາທຸກຄົນມາເກັບໃບຂີ້ຫູດໃນກົກເອງ ປອດສານພິດເລີຍ ງາມໆ. ແລ້ວກໍເກັບຫົວສີໄຄ. ຕໍ່ໄປກໍແມ່ນຂູດຂ່າ ຜັກສວນຄົວເຮົາມີຄົບຊຸດເລີຍ. ເອົາ ດຶກໆ ສຽມກໍບໍ່ເຫັນ ເອົາພ້າມາຂູດແທນ. ເອົາ ດຶກ. ຫຼັງຈາກນັ້ນເຮົາກໍມາລ້າງອັນນັ້ນ ຂີ້ຕົມອອກຈາກຫົວຂ່າເນາະ ແລ້ວຈະໄປອະນາໄມເທື່ອໜຶ່ງ. ນ້ຳກໍຢາກແຫຼຈັກໜ້ອຍ ນ້ຳຝົນ. ໂອເຄ ຂັ້ນຕອນນີ້ເຮົາກໍມາລ້າງ ຕັດຮາກ ຕັດຮາກຂ່າ ແລ້ວກໍສ່ວນທີ່ວ່າເປັນດຳໆ ມັນເນົ່າ. ຈັດການໃໝ່ທຸກພາກສ່ວນເລີຍ ບ່ອນໃດທີ່ດຳ ບ່ອນໃດຂີ້ຫຼ້າຍັງຕັດອອກ ລ້າງຫັ້ນແຫຼະສອງສາມນ້ຳ. ຕໍ່ມາກໍມາລ້າງໃບຂີ້ຫູດ ກຽມຈະພວກເຄື່ອງເທດ ເຄື່ອງຫອມ ຈະໃສ່ເຂົ້າປຸ້ນນະ. ຫຼັງຈາກນັ້ນແລ້ວ ເຮົາຈະມາປອກຫົວຫອມ ຜັກທຽມ ແລ້ວກໍລ້າງທຳຄວາມສະອາດຢ່າງດີເນາະທຸກຄົນ. ຂັ້ນຕອນນີ້ສຳຄັນທີ່ສຸດ ໂດຍສະເພາະແມ່ນຫົວຫອມ ຜັກທຽມ ໝາກເຜັດແຫ້ງ. ອາຫານພວກນີ້ຈະມີລາດຳ ພວກທຸກຄົນສັງເກດດີໆໂລດ. ລາດຳໂຕນີ້ອັນຕະລາຍທີ່ສຸດ ເຊິ່ງວ່າມັນຈະປ່ອຍສານອາຟາທອກຊິນ ເຊິ່ງວ່າເປັນອັນຕະລາຍຕໍ່ຕັບເນາະ. ຖ້າວ່າເຮົາກິນໄປດົນໆ ມັນຈະສະສົມເຮັດໃຫ້ເປັນພະຍາດ ເປັນມະເຮັງຕັບໄດ້ທຸກຄົນ. ເຊິ່ງວ່າລາໂຕນີ້ຈະປ່ອຍສານອາຟາທອກຊິນ ແມ່ນວ່າສານໂຕນີ້ຫັ້ນຈະບໍ່ຖືກທຳລາຍໃນອຸນຫະພູມທີ່ວ່າເຮົາເຮັດອາຫານນະ ມັນຕ້ອງປະມານ 200-300 ອົງສາຂຶ້ນເມືອ, ເຊິ່ງວ່າອາຫານເຮົາກໍມີແຕ່ປະມານ 100 ອົງສາຫາ 150 ເທົ່ານັ້ນທີ່ເຮົາປຸງແຕ່ງອາຫານ. ເຊິ່ງວ່າສານໂຕນີ້ຈະບໍ່ຖືກທຳລາຍ ເມື່ອເຮົາກິນເຂົ້າໄປແລ້ວ ມັນຈະສະສົມໃນຕັບເຮົາ. ຫຼັງຈາກນັ້ນເຮົາຈະລ້າງທຳຄວາມສະອາດຢ່າງດີ ເພື່ອຄວາມປອດໄພຂອງເຮົາເອງເລີຍທຸກຄົນ. ຫຼັງຈາກທີ່ເຮົາລ້າງທຳຄວາມສະອາດຜັກບົ່ວຜັກທຽມຂອງເຮົາແລ້ວ ເຮົາຈະມາຊອຍເປັນຕອນນ້ອຍໆທຸກຄົນ ເພື່ອວ່າຈະງ່າຍໃນການຕຳ. ບໍ່ດຣາມາເດີທຸກຄົນ, ຄຽງໄມ້ມັນຈະເປັນແບບນີ້ແຫຼະ ທີ່ວ່າຢ່າດຣາມາຄຽງດຳເດີ ເພາະວ່າຄຽງເຮົາກະທຳຄວາມສະອາດແລ້ວທຸກເທື່ອ, ຫຼັງຈາກທີ່ໃຊ້ແລ້ວເຮົາກະທຳຄວາມສະອາດ ເກັບໄວ້ໃນບ່ອນທີ່ແຫ້ງ. ເຊິ່ງວ່າມັນຖືກນ້ຳມັນກະຈະສີເຂັ້ມຂຶ້ນມານີ້ແຫຼະຈ້ະ. ຜັກບົ່ວຜັກທຽມຈະຊອຍໄວ້. ຜັກທຽມຢາກໃຫ້ຕຳງ່າຍແມ່ນເອົາມາທຸບແບບນີ້ທຸກຄົນ, ທຸບໆ ແລ້ວກໍມາສັບ ເວລາຕຳຈະງ່າຍ. ຖ້າວ່າເຮົາຊອຍໆເລີຍ ເປັນແວ່ນເປັນແວ່ນໄປຕຳຫັ້ນຈະບໍ່ແຫຼກປານໃດ. ໂດຍຄວາມຮູ້ສຶກສ່ວນຕົວແລ້ວວ່າມັນແບບຊອຍເລີຍ ມັນບໍ່ຫອມເທົ່າແບບທຸບກ່ອນ. ແບບທຸບກ່ອນຈະເຮັດໃຫ້ອັນນັ້ນ ນ້ຳມັນຫອມລະເຫີຍໃນໂຕຂອງຜັກທຽມມັນອອກມາຫຼາຍກວ່າແບບເຮົາຊອຍປົກກະຕິ. ນີ້ ສັບໆໄວ້ເລັກນ້ອຍ. ຫຼັງຈາກນັ້ນເຮົາຕຽມມາໝົກຂ່າເນາະທຸກຄົນ, ເອົາຂ່າມາໝົກໃສ່ກອງເຕົາ ປະມານ 10 ຫາ 15 ນາທີນີ້ແຫຼະ. ເຮັດນ້ຳເຂົ້າປຸ້ນນີ້ຂ່າຕ້ອງໝົກເດີທຸກຄົນ, ຖ້າບໍ່ໝົກນີ້ແມ່ນກິນບໍ່ຫອມເລີຍ. ຫຼັງຈາກໝົກໄດ້ທີ່ແລ້ວ ເຮົາຈະເອົາມາລ້າງນ້ຳ, ພາຍຫຼັງແລ້ວເຮົາກໍມາທຸບໆ ທຸບແລ້ວກໍຈຶ່ງຊອຍ. ຖ້າບໍ່ທຸບນີ້ກິ່ນຈະບໍ່ຫອມເດີທຸກຄົນ. ເຮົາທຸບແລ້ວນ້ຳມັນຫອມລະເຫີຍໃນໂຕຂ່າມັນຈະອອກມາ. ຫຼັງຈາກນັ້ນເຮົາກໍຈະມາລ້າງຜັກເດີ. ຜັກທີ່ເຮົາໄດ້ມາມື້ນີ້ແມ່ນຜັກຫອມປົ່ນ, ບາງຄົນເອີ້ນຜັກຫອມລາບ, ທາງພາກເໜືອຈະເອີ້ນຜັກກ້ານກຳເນາະ, ແລ້ວກະຜັກບົວລະພາ. ຕໍ່ມາກໍມີຫອມປ້ອມໜ້ອຍໜຶ່ງ ທີ່ວ່າເຫຼືອໃນຕູ້ ກໍເລີຍມາລ້າງໃສ່ກັນເລີຍ. ໝາກຖົ່ວອີກ. ບາງຄົນກໍແມ່ນມັກຊອຍເປັນແວ່ນເປັນແວ່ນເນາະທຸກຄົນ, ແຕ່ວ່າເຮືອນເຮົາແມ່ນບໍ່ຄ່ອຍມັກແບບຊອຍແບບນັ້ນ, ເອົາມາເຮັດເປັນຫັກເປັນທ່ອນເປັນທ່ອນແບບນີ້ ລ້າງໆມ້ຽນ. ມີແຕ່ວ່າໃຜຢາກກິນແບບໃດກໍຫັກເອົາ, ຢາກໄດ້ແບບນ້ອຍແບບໃຫຍ່ກໍຫັກໃສ່ເລີຍ. ຫຼັງຈາກນັ້ນເຮົາກໍຈະມາລ້າງຜັກຊູ ຜັກຊູນີ້ຈະລ້າງແກະກາບອອກ ແລ້ວກໍຊອຍໆ. ມື້ນີ້ບອກເລີຍວ່າຊອຍບໍ່ງາມທຸກຄົນ ບໍ່ເຫັນມີດສອງຄົມ ເພາະວ່າເຮົາເອງຖະໜັດຊ້າຍ ແຕ່ວ່າບໍ່ເຫັນມີດທີ່ວ່າໃສ່ເບື້ອງຊ້າຍນະ ຫາບໍ່ເຫັນ ເຫັນແຕ່ເບື້ອງຂວາ ກໍເລີຍແບບຊອຍແບບຂາດໆຈັກໜ້ອຍຫັ້ນເດ້. ຫຼັງຈາກຊອຍແລ້ວກໍຈະມາ ຈະລ້າງນ້ຳ ແລ້ວກໍມາສະເດັດນ້ຳທຸກຄົນ. ຖ້າບໍ່ສະເດັດນີ້ເນົ່າໄວເດ້ຜັກຊູນີ້ ເຮົາກໍຈະຊອຍສ່ຳພໍດີກິນເອົາເອງ. ຕໍ່ມາກໍແມ່ນມາຈັດການໃນສ່ວນຂອງປີເນາະ. ປີກໍໄດ້ປີຫ່ຽວແທ້ໆ ຫົວ 5000. ຂັ້ນຕອນສຳຄັນຂອງການອັນນີ້ຊອຍປີຄືໃສ່ໝາກນາວເດີທຸກຄົນ ເພື່ອວ່າບໍ່ໃຫ້ມັນດຳເດ້. ຊອຍໆອີກ ເອົາ ຊອຍເຂົ້າຫາໂຕອີກ ບໍ່ເຫັນມີດເບື້ອງຊ້າຍ. ເອົາ ຈະເປັນຄັນໆຈັກໜ້ອຍມື້ນີ້. ດຽວຊິລອງຊອຍເບື້ອງຂວາເດີ. ເອົາ ຊອຍເບື້ອງຂວາ ເອົາ ບໍ່ເປັນ ກັບມາໃສ່ເບື້ອງຊ້າຍຄືນ. ເອົາ ເຖິງວ່າແກ່ແດ່ລະ ເມື່ອວ່າຊອຍຮອດທີ່ວ່າເປັນດອກຂອງມັນເນາະ ເຮົາກໍຈະແກະກາບເອົາ ແກະພາກສ່ວນເປັນດອກອອກ. ເຮົາຈະເອົາມາລຽນໆກັນເພື່ອຊອຍໃໝ່. ສ່ວນນີ້ລະແຊບສຸດ ເພາະວ່າມັນຈະອ່ອນ ມັນຈະກອບດີ. ສ່ວນທີ່ເປັນແດງໆ ມັນຈະຫຍາບໜ້ອຍໜຶ່ງ. ຈຶກໆໆ ຊອຍໆໆ ທຸກຄົນ. ນີ້ຄືຜັກທີ່ເຮົາກຽມແລ້ວ. ຫຼັງຈາກນັ້ນເຮົາຈະມາເຮັດໃນພາກສ່ວນຂອງນ້ຳແກງເຂົ້າປຸ້ນບາດນີ້. ສັບສົນທຸກຄົນເອີຍ ເຮັດຜູ້ດຽວຕັດໄປຕັດມາຢູ່. ເຮົາຈະເອົາໄກ່ທີ່ວ່າຕົ້ມແລ້ວ ໄກ່ຫຍາບແຫ້ງຕົ້ມຄືນໜຶ່ງ ກ່ອນທີ່ວ່າໄກ່ຈະເປັນສີແດງໆ ບໍ່ທຸກຄົນ ເຮົາຕົ້ມໃສ່ໝາກເຜັດ ເພື່ອທີ່ຈະມາເຮັດນຳໜ້າເດ້. ຫຼັງຈາກຈີກແລ້ວ ເຂົາກໍຈະມາຕຳທຸກຄົນ ຕຳໄປຈົນວ່າມັນໝຸ່ນ ມັນເປັນເສັ້ນ. ຂັ້ນຕອນນີ້ກໍໃຊ້ເວລາບໍ່ດົນ ປະມານ 5 ນາທີນີ້ລະ ເພາະວ່າໄກ່ເຮົາກໍຕົ້ມຈົນເປື່ອຍແລ້ວ ຕົ້ມໄປໝົດຄືນເລີຍໄກ່ກໍ. ໂອເຄ ພາຍຫຼັງທີ່ຕຳແລ້ວ ແລ້ວເຮົາກໍຕັກອອກເມຍເນາະ ພັກໄວ້. ຕໍ່ມາເຮົາຈະເຮັດໃນພາກສ່ວນຂອງຜັກບົ່ວ ຜັກທຽມເນາະ ເຮົາຈະມາຕຳລວມກັນ. ຕຳໃຫ້ລະອຽດເລີຍທຸກຄົນ ເພື່ອວ່າໃຫ້ມັນຫອມ. ພາຍຫຼັງທີ່ຕຳແລ້ວ ເຮົາກໍຈະຕັກອອກພັກໄວ້. ຕໍ່ມາເຮົາຈະມາເຮັດໃນພາກສ່ວນຂອງນ້ຳໜ້າເຂົ້າປຸ້ນ. ໂຕນີ້ເຮົາຈະໃຊ້ເປັນໝາກເຜັດແຫ້ງ ມາເດັດຂວັນລ້າງນ້ຳ ແລ້ວກໍຈະມາຕົ້ມຈົນເປື່ອຍເນາະ. ຫຼັງຈາກນັ້ນແລ້ວກະເອົາເຂົ້າຕູ້ເຢັນ ເພື່ອວ່າໃຫ້ມັນແຂງ. ແລ້ວມັນຈະໄດ້ຕຳງ່າຍເນາະ. ລືມເປີດໄຟທຸກຄົນ ລືມເປີດແຟດທີ່ຜ່ານມານະ ຫາກໍມາເປີດຕອນນີ້ ຫາກໍຄຶດພໍ້. ຫຼັງຈາກນັ້ນເຮົາກໍຕຳ ຕຳ ຕຳໄປ ຈົນມັນແຫຼກລະອຽດດີເລີຍ ແລ້ວກໍພັກໄວ້ເຊັ່ນເຄີຍ ຄືກັນກັບເຄື່ອງທີ່ອັນນັ້ນຕຳແລ້ວລະ ພັກໄວ້ ເຮົາຈະເຮັດນຳຫຼັງມັນ. ນີ້ຄືເຄື່ອງທີ່ເຮົາຕຳແລ້ວ ຈະມີຜັກທຽມ ມີເຫຍື່ອເຂົ້າປຸ້ນ ແລ້ວກໍນ້ຳໜ້າ. ຕໍ່ມາເຮົາຈະມາຕິດໄຟ ມາຕື່ມຖ່ານອີກ ເພາະວ່າຖ່ານໃກ້ໝົດແລ້ວ. ຄ້າງໝໍ້ຄ້າງ ໃສ່ນ້ຳມັນ ຄ້າງນ້ຳມັນໃຫ້ຮ້ອນ ແລ້ວກະ ໂອເຄ ແບ່ງຜັກທຽມທີ່ເຮົາຕຳໄວ້ນະ ໃສ່ເຄິ່ງໜຶ່ງ ມາຈຽວໃຫ້ມັນຫອມ. ຈຽວໄປຈົນກະທຽມເຫຼືອງຈັກໜ້ອຍ ແລ້ວກະໃສ່ໝາກເຜັດທີ່ເຮົາຕຳໄວ້ນັ້ນລົງ. ຈຽວນ້ຳໜ້າຈະໃຊ້ເວລາເນາະທຸກຄົນ ເຮົາຈະໃສ່ນ້ຳມັນຫຼາຍແດ່ຈັກໜ້ອຍ ຕື່ມອີກໜ້ອຍໜຶ່ງ. ຕົວນີ້ຈະເປັນຂ່າທີ່ເຮົາຊອຍໄວ້ ແລ້ວກໍໃບກີ່ຫູດ. ເຄັດລັບຂອງໃບກີ່ຫູດນີ້ ຖ້າຢາກໃຫ້ຫອມແມ່ນຈີກ ຈີກເດີທຸກຄົນ ເອົາມາຈີກ. ແຕ່ວ່າຖ້າວ່າໃສ່ເປັນໃບນີ້ຈະບໍ່ຫອມປານໃດ. ແລ້ວກໍໃສ່ຫົວສີໄຄຊອຍ. ຫຼັງຈາກນັ້ນກໍເຕີມກະທິລົງໄປ ຂົ້ວໄປເລື້ອຍໆ ຈົນກະທິແຕກມັນພຸ້ນລະ. ຈະເຮັດໃຫ້ນ້ຳໜ້າເຮົາເປັນ ມີສີສັນທີ່ວ່າສວຍງາມ. ນ້ຳໜ້າເຂົ້າປຸ້ນນີ້ແລ້ວແຕ່ສູດໃຜສູດມັນເດີທຸກຄົນ. ບາງຄົນແມ່ນຈະເອົາໝາກເຜັດແຫ້ງນີ້ໄປປັ່ນ ຫຼືວ່າໄປຕຳລະອຽດ ແລ້ວກໍຈັ່ງມາຈຽວມາຜັດ. ບາງຄົນກໍຄືສູດເຮົາເອງນີ້ແຫຼະ ທີ່ເຮົາເຮັດຕອນນີ້ກໍຄືເອົາໝາກເຜັດແຫ້ງມາເດັດຂວັນ ລ້າງນ້ຳ ແລ້ວກໍເອົາໄປຕົ້ມ ຕົ້ມຈົນໝາກເຜັດເປື່ອຍພຸ້ນແຫຼະ ເຮົາຈຶ່ງຄ່ອຍເອົາມາຕຳ. ສູດນີ້ຈະດີຢ່າງໜຶ່ງກໍຄື ເວລາເຮົາມາຈຽວນີ້ ຈະບໍ່ມີກິ່ນສຸນ ຈະບໍ່ເຮັດໃຫ້ເຮົາບໍ່ຈາມ ແລະກະນ້ຳໜ້າຈະແດງດີ ເພາະວ່າໂຕໝາກພິກຈະມີຄວາມຊຸ່ມຊື່ນນະ. ເວລາເຮົາຈຽວນະ ມັນຈະບໍ່ໄໝ້ ບໍ່ຄືເອົາເຜັດແຫ້ງ ເຜັດປົ່ນມາຈຽວ ມັນຈະໄໝ້ໄວ. ພາຍຫຼັງທີ່ຈຽວໝາກເຜັດແລ້ວ ແລ້ວກະຈຽວນ້ຳໜ້າແລ້ວ ເຮົາກໍພັກໄວ້ເນາະທຸກຄົນ ມາເຮັດໃນສ່ວນຂອງເຫຍື່ອເຂົ້າປຸ້ນຕໍ່. ເອົາກະທຽມທີ່ວ່າເຮົາຕຳແລ້ວນະ ມາຈຽວໃຫ້ມັນເຫຼືອງຫອມ. ຫຼັງຈາກນັ້ນແລ້ວກໍເອົາອັນຕອນໄກ່ທີ່ວ່າເຮົາຕຳນະ ເອົາມາຜັດໃສ່ກັບກະທຽມນະ ແລ້ວກໍຕື່ມນ້ຳຕົ້ມລົງໄປປະມານສີ່ຫ້າຈອງນີ້ແຫຼະ ເພື່ອບໍ່ໃຫ້ມັນຕິດໝໍ້. ປຸງລົດດ້ວຍແປ້ງນົວ ນ້ຳຕານ ຜົງປຸງລົດຄືຂະໜໍ່ເນາະ ຂາດບໍ່ໄດ້ຄືກະປິ ຈະເຮັດໃຫ້ຫອມ ຈະເຮັດໃຫ້ນ້ຳເຂົ້າປຸ້ນເຮົາຫອມ ກົມກ່ອມດີ. ຕໍ່ມາກໍແມ່ນນ້ຳປາແດກຕົ້ມສຸກເນາະ ຖ້າວ່າເຮົາໃສ່ນ້ຳປາແດກດິບ ມັນຈະຄາວ. ຕື່ມເກືອເລັກນ້ອຍ ຜັດໆໃຫ້ເຂົ້າກັນ. ຈາກນັ້ນແລ້ວກະເອົານ້ຳ ຫຼັງຈາກນັ້ນແລ້ວກະເອົານ້ຳຕົ້ມທີ່ວ່າເຮົາຕົ້ມໄກ່ນະ ເອົາມາຄ້າງຄືນ. ເອົານ້ຳເຫຍື່ອເຂົ້າປຸ້ນທີ່ວ່າເຮົາຜັດນະ ລົງໄປຕົ້ມ ລົງໄປຕົ້ມໃສ່ກັນ. ລ້າງເສີຍທຸກຄົນ ນ້ຳນົວຢູ່ນີ້ແຫຼະ. ຕື່ມປາແດກຈັກໜ້ອຍ ຕື່ມນ້ຳອີກ. ຫຼັງຈາກນັ້ນເຮົາກໍໃສ່ໝາກເຜັດຈຽວ ຫຼືວ່ານ້ຳເຂົ້າປຸ້ນທີ່ເຮົາຈຽວໄວ້ລົງໄປ. ເບິ່ງຄວາມແດງຂອງໜ້າເຂົ້າປຸ້ນ ແດງແຮງ ງາມແຮງອີ່ຫຼີທຸກຄົນ. ຫຼັງຈາກທີ່ນ້ຳຟົດແລ້ວ ເຮົາກະຊີມເບິ່ງລົດຊາດທຸກຄົນ ວ່າລົດຊາດຖືກໃຈແລ້ວບໍ່. ຕໍ່ມາກະໃສ່ຕີນໄກ່ທີ່ເຮົາຕົ້ມແລ້ວພັກໄວ້ນະ ຄ່ອຍໃສ່ເດີທຸກຄົນ ຂັ້ນຕອນນີ້ ດຽວມັນຟົ້ງໃສ່. ໝໍ້ຄູ່ໃຈທຸກຄົນ ມັກແຮງໝໍ້ແນວນີ້ ຫູຂາດກະຍັງໃສ່. ໃສ່ໃບກີ່ຫູດລົງໄປບາດນີ້ ຈີກໆເດີທຸກຄົນ ຈີກຍ່ອງເອົາ ມັນຈັ່ງຫອມ. ເກືອບລືມຂັ້ນຕອນນີ້ ເກືອບລືມໃສ່ເລືອດໝູ. ຫຼັງຈາກໃສ່ເລືອດໃສ່ຕີນຄົບແລ້ວ ບອກເລີຍວ່າໜ້າກິນແຮງທຸກຄົນ. ນຳໜ້າເຂົ້າປຸ້ນສະອອນແຮງ ຄວາມແດງ ຄວາມເຜັດສຸດຍອດເລີຍ. ມັນໜ້າແດງ ແຕ່ແບບສະໃຈ. ຍັງມີໃຫ້ຕື່ມອີກ ຍັງອີກນີ້ ແມ່ນວ່າໃຜມັກເຜັດກະແມ່ນວ່າຕື່ມໄດ້ໂຕນີ້. ຂັ້ນຕອນສຸດທ້າຍແມ່ນປິດທ້າຍໂດຍການເທກະທິທີ່ເຫຼືອນະ ທີ່ເຮົາຈົ່ງມ້ຽນ. ສູດນີ້ຈະໃສ່ກະທິບໍ່ຫຼາຍເດີ ໃສ່ແຕ່ກ່ອງນ້ອຍກ່ອງດຽວ ໄດ້ເທິງນ້ຳໜ້າ ແລ້ວກະໃສ່ເທິງນ້ຳເຂົ້າປຸ້ນພ້ອມ. ວ້າວ ວ້າວ ພ້ອມເສີບເລີຍ. ອ້າຍ ຍົວໆເລີຍຈ້າ. ສຸດຍອດແຮງທຸກຄົນ ເທິງຕີນໄກ່ ເທິງເລືອດ ຕີນໃຫຍ່ໆ ອວບໆ ນ້ຳໜ້າແດງ ພ້ອມເສີບເລີຍ. ບອກເລີຍວ່າແຊບແຮງ. ຍົວໆ. ອັນນີ້ເຮັດກິນເອງໃນເຮືອນທຸກຄົນ ບໍ່ໄດ້ເຮັດຂາຍ. ຕໍ່ມາຊິລອງຊີມເນາະ ເທິງປີ ກະຫຼ່ຳ ໝາກຖົ່ວ ຜັກຫອມນຳ. ບົວລະພານີ້ຂາດບໍ່ໄດ້ທຸກຄົນ ແຊບແຮງ ເຂົ້າກັນແຮງເດ້ບົວລະພານີ້. ຂອງແຊບເລີຍ ຂໍສາມຕີນໄກ່ມື້ນີ້ ຊີມເດ້ນີ້. ນ້ຳໜ້າ ນ້ຳໜ້າ ສັງເກດຄວາມແດງ ໂອ້ຍ ໃຜມັກເຜັດນີ້ ຖືກໃຈແຮງໂລດ ໃຜມັກເຜັດ. ກິນໄດ້ທຸກຄົນບາດນີ້ ມາເດີ ກິນນຳກັນ.